ມາພີ່ນ້ອງ ມີຄົນຖາມວ່າ ເຈົ້າຄິດຈັ່ງໃດ ເຈົ້າຄືໂສດເຖິງຄູ່ມື້ນີ້ ຄືບໍ່ເອົາລູກເອົາຜົວເນາະ. ຄລິບນີ້ມີຄຳຕອບນະພີ່ນ້ອງເນາະ. ສະບາຍດີພີ່ນ້ອງ ຢູ່ກັບຊ່ອງກິດແທບກັບສາວລາວ. ມື້ນີ້ເຮົາກໍມາມີຄລິບ Q&A ຫຼືມາຕອບຄຳຖາມອີກແລ້ວເນາະ. ກໍຄືມີເພິ່ນຖາມເຂົ້າມາ ຄິດຈັ່ງໃດຄືໂສດເຖິງຄູ່ມື້ນີ້ ຄືບໍ່ຄິດຢາກເອົາລູກເອົາຜົວເນາະ. ຄິດຈັ່ງໃດບໍ? ສຳລັບສາວພຽວ ສາວພຽວເປັນຄົນທີ່ introvert ເນາະ ຫຼືວ່າເປັນຄົນໂລກສ່ວນຕົວສູງ ແລະ ເປັນຄົນທີ່ບໍ່ມັກໃຫ້ໃຜມາວຸ່ນວາຍກັບເຈົ້າຂອງ. ຖ້າວ່າມີຄົນມາວຸ່ນວາຍແລ້ວ ສາວພຽວຈະບໍ່ມັກ. ກັບອີກຢ່າງ ສາວພຽວເປັນຄົນທີ່ເປັນແບບນີ້ນະ ໂລກສ່ວນຕົວສູງ ກໍຄືຢ້ານຄົນອື່ນທີ່ຈະຮັບເຮົາບໍ່ໄດ້. ກັບອີກຢ່າງ ສາວພຽວບໍ່ມັກໃຫ້ໃຜມາໂທຈິກໂທຫຍັງ ຖ້າເຮົາໄປໃສຫັ້ນນະ ເຂົ້າໃຈບໍ່? ມັກເປັນອິດສະຫຼະສ່ວນຫຼາຍ. ແລ້ວກໍປະສົບການທີ່ເຮົາເຄີຍເຫັນມາເນາະພີ່ນ້ອງເນາະ ກໍຄືໝູ່ພວກກັນນີ້ແຫຼະ ກໍຄືແຕ່ກ່ອນເນາະ ເຫັນກັນກໍຄືມາພົບປະກັນ ມາລຸມມາຕຸ້ມກັນ ກິນຕຳບັກຫຸ່ງ ຊຸມແຊວຄຸຍກັນ. ອັນເຂົາກໍມີລູກມີຜົວ ໂທມາແຫຼະ ຜົວນະ ຜົວໝູ່ນະ ໂທມານຳຈິກນຳອີ່ຫຍັງ ກໍຄືມາ ບາງເທື່ອຜົວມານຳຮອດວົງເນາະ ບາງເທື່ອນະ ຊຸມແຊວກັນຢູ່ ກໍຜິດຖຽງກັນພີ່ນ້ອງ. ແຕ່ພຽວກໍເຫັນມາຫຼາຍ ກໍຄືເອື້ອຍອ້າຍພີ່ນ້ອງ ໄທບ້ານໄທເມືອງ ກໍເຫັນມາຫຼາຍ ກໍຄືແຕ່ພຽວຊັງທີ່ສຸດ ຄືບໍ່ມັກທີ່ສຸດ ຄືການແບບວ່າຜິດຖຽງກັນ ອັນມັນເວົ້າກັນບໍ່ຮູ້ເລື່ອງ. ການມີຄອບຄົວນີ້ ຮູ້ສຶກວ່າຟັງແລ້ວມັນເປັນປວດຫົວຈັ່ງໃດ ກໍຄືແບບ ແຕ່ພຽວບໍ່ຄ່ອຍມັກແບບນີ້ນະ. ອັນນີ້ແຫຼະ ບາງຄົນໂສດຢູ່ດີໆ ມາມີແຟນ ໂສດຢູ່ດີໆເດ້ ມີຄວາມສຸກດີ ມາມີແຟນກາຍເປັນຄວາມທຸກ ກໍເຫັນຫຼາຍຄົນຄືກັນ. ໝູ່ຈະພຽວກໍມີຫຼາຍຄົນເນາະ ແຕ່ກ່ອນກໍໄດ້ ເຂົາກໍມາຫຼິ້ນນຳຕອນຈະພຽວຢູ່ໄທແດ່ ເຂົາກໍຢູ່ໄທຄືກັນ ເຂົາກໍໄປຫຼິ້ນນຳນະ ຕອນຈະພຽວຢູ່ໄທ. ກໍນັ້ນແຫຼະ ຈະພຽວກໍເຫັນມາຫຼາກຫຼາຍ ກໍຄືນັ້ນແຫຼະ ກໍກາຍເປັນຄວາມເບື່ອໜ່າຍເຈົ້າຂອງ. ກໍບໍ່ແມ່ນວ່າເຈົ້າຂອງປິດກັ້ນເດີ ກັບອັນອີກຢ່າງນະ ບໍ່ແມ່ນວ່າເຈົ້າຂອງໂສດຕັ້ງແຕ່ມາ ກໍບໍ່ແມ່ນ ທີ່ຜ່ານມາຈະພຽວກໍເຄີຍມີແຟນເຄີຍຄົບເນາະ ທຸກຄົນນະ. ອັນນີ້ບໍ່ປິດບັງເນາະ ອັນນີ້ເວົ້າຄວາມຈິງ ກໍຄືທຸກຄົນມັນມີເຄີຍຄົບມາຢູ່ແລ້ວລະ. ຈະພຽວກໍບໍ່ແມ່ນເດັກນ້ອຍ ຈະພຽວກໍອາຍຸຫຼາຍແລ້ວ ແລ້ວກໍເຮົາກໍມີປະສົບການຢູ່ແລ້ວລະ ອັນ ທັງອັນການ ອັນຫຍັງເກາະ ເຫັນລອບຂ້າງ ເຫັນລອບຂ້າງ ແລ້ວກະເຮົາແນ່ ແຕ່ວ່າເຮົາເຄີຍຄຸຍຜູ້ບ່າວຜູ້ແພ້ວນະ ມີຢູ່ແລ້ວ. ອັນທຸກຄົນມັນກະມີອະດີດທັງໝົດແຫຼະເນາະ ພີ່ນ້ອງ. ອັນນີ້ ແລະ ກັບທີ່ວ່າລາວວ່າມີອ້າຍຄົນໜຶ່ງລາວວ່າເນາະ ອີ່ຫຍັງເກາະ ຢາກຮູ້ວ່າຜູ້ຍິງເກັ່ງ ແລະ ຜູ້ຍິງໂສດມີທັດສະນະຄະຕິ ເວົ້າກໍເວົ້າບໍ່ເປັນ ຍັງໄງ ເຂົາຄິດຍັງໄງຫັ້ນນະ ລາວຖາມມານະ ຕ້ອງການໃຫ້ສາວພຽວນະເຮັດຄລິບມາຕອບ ລາວວ່ານະ. ຄລິບນີ້ກໍຊິມາຕອບພ້ອມໆກັນ ມັນກໍມີຄອມເມັນລັກສະນະຄືກັນກັບລາວທີ່ເວົ້າມາ. ອັນນີ້ກໍຄົນລະຄົນເດີ ອັນນີ້ກໍຄົນໃໝ່ທີ່ເພິ່ນເວົ້າ ໂຕນີ້ຢາກໃຫ້ສາວພຽວເຮັດຄລິບຕອບຫັ້ນນະ. ເຂົາຄິດຍັງໄງວ່າຊັ້ນ ເປັນຜູ້ຍິງເກັ່ງ ເຂົາຢູ່ເປັນໂສດແລ້ວເຂົາຄິດຍັງໄງ? ມັນກະກ່ຽວພັນກັນເນາະ ອັນຄອມເມັນນີ້ມັນກະໃກ້ໆຄຽງກັນ ຄືບໍ່ມີແຟນ ຄືໂສດກັບອັນໂຕອັນນີ້ແຫຼະ ຢູ່ຜູ້ດຽວນີ້ແຫຼະ. ອັນນີ້ນະ ຄິດຍັງໄງບໍ? ກໍຄືທີ່ວ່າຫັ້ນແຫຼະ ທີ່ຄືສາວພຽວວ່າແລກໆຫັ້ນແຫຼະ ກໍຄືເປັນຄົນທີ່ບໍ່ມັກໃຫ້ໃຜວຸ່ນວາຍ. ຖ້າວ່າມີແຟນມີຜູ້ບ່າວແລ້ວມາວຸ່ນວາຍ ຄືສາວພຽວຈະບໍ່ມັກ ຄືສາວພຽວວ່າໃຫ້ຟັງຫັ້ນລະ. ເຮັດຫຍັງເອງເປັນນະ ສາວພຽວເຮັດເອງເປັນຢູ່ແລ້ວ ກໍຄືທີ່ເຫັນນັ້ນລະ ກໍຄືຊີວິດເຮົາເຄີຍໃຊ້ອັນຊີວິດແບບນີ້ມາຕັ້ງແຕ່ນ້ອຍ ພໍ່ແມ່ກໍພາເຮົາຢູ່ເຮົາເຮັດແບບນີ້ ກໍຄືສາວພຽວກໍເຮັດເອງເປັນສ່ວນຫຼາຍ. ສາວພຽວກໍບໍ່ເປັນຄົນທີ່ບໍ່ຄ່ອຍມັກເພິ່ງໃຜ ພ້ອມທີ່ສາວພຽວເວົ້າໃຫ້ຟັງ ບໍ່ແມ່ນວ່າຄົນອື່ນໃດ ພີ່ນ້ອງເຈົ້າຂອງ ສາວພຽວຖ້າບໍ່ໜັກໜາອີ່ຫຼີ ສາວພຽວກໍຈະບໍ່ຫຍັງ ບໍ່ຂໍຄວາມຊ່ວຍເຫຼືອ ບໍ່ເພິ່ງເຂົາ ບໍ່ຢາກໃຫ້ເຂົາມາຍາກນຳເຮົາ ເຂົ້າໃຈບໍ່ພີ່ນ້ອງ? ບໍ່ຢາກໃຫ້ໃຜມາເດືອດຮ້ອນນຳເຮົາ. ຖ້າບໍ່ໜັກໜາອີ່ຫຼີ ສາວພຽວຈະບໍ່ຕ້ອງການໃຫ້ໃຜມາຍາກນຳຊີວິດເຮົາ. ເປັນຄົນທີ່ຂີ້ເກງໃຈພ້ອມ ແລ້ວກະບໍ່ຢາກໃຫ້ໃຜມາ ບໍ່ຢາກເອົາເລື່ອງຂອງເຮົາໄປໃຫ້ເຂົາຍາກນຳຫັ້ນນະ ເຂົ້າໃຈບໍ່ພີ່ນ້ອງ? ຈະເປັນຄົນແບບນັ້ນ ກໍຄືເຮົາເຮັດເອງໄດ້ຫັ້ນນະ ເຮົາກໍເລີຍບໍ່ຄິດທີ່ຈະຢາກເອົາຜົວເອົາຫຍັງມາອັນຍາກມາປວດຫົວ ເຂົ້າໃຈບໍ່? ແຕ່ວ່າບໍ່ແມ່ນວ່າ ເວົ້າແບບນີ້ ບໍ່ແມ່ນວ່າເຮົາຊິປິດກັ້ນເຈົ້າຂອງວ່າບໍ່ເອົາຜົວເລີຍເດ້ ບໍ່ແມ່ນ. ແຕ່ວ່າອັນຄືເວົ້າຕອບຕົງໆເນາະ ມັນຫາຄົນທີ່ຖືກໃຈບໍ່ໄດ້. ກໍນັ້ນແຫຼະ ຄືອັນສາວພຽວນີ້ ອັນທີ່ວ່າສາວພຽວເລືອກກໍແມ່ນ ທຸກຄົນມັນກໍຕ້ອງເລືອກສິ່ງດີໆໃຫ້ເຈົ້າຂອງ ທີ່ມັນເອົາແບບໃດມາກໍໄດ້ ມັນບໍ່ແມ່ນເນາະ ຄົນເຮົາກໍຕ້ອງຫາຄົນທີ່ມັນຈູນກັບເຮົາໄດ້ ແລະ ເຂົ້າໃຈໃນສິ່ງທີ່ເຮົາເປັນໄດ້ ແລ້ວກະພ້ອມທີ່ຈະເຂົ້າໃຈເຮົາ ພ້ອມທີ່ຈະຊັບພອດເຮົາເນາະພີ່ນ້ອງ. ນັ້ນແຫຼະ ກໍຫັ້ນແຫຼະ ເພິ່ນຖາມມາກະ ສາວພຽວມັກຄົນລາວຫຼືຄົນໄທວ່າຊັ້ນ. ມັກຄົນດີເນາະ ສາວພຽວບໍ່ໄດ້ວ່າກ່ຽວກັບວ່າຕ້ອງລາວ ຕ້ອງໄທ ຕ້ອງປະເທດນັ້ນປະເທດນີ້ ບໍ່ແມ່ນເນາະ ເຮົາບໍ່ໄດ້ລັງກຽດປະເທດໃດກໍໄດ້ ຂໍແຕ່ເປັນຄົນດີເນາະພີ່ນ້ອງ. ຖ້າຄົນດີແລ້ວ ເຂົາຫຍັງກໍຂະຫຍັນທຳມາຫາກິນນະ ກໍພໍແລ້ວ ບໍ່ຈຳເປັນຕ້ອງລ່ຳລວຍດອກ. ຄົນລວຍນີ້ບໍ່ໄດ້ອັນ ຄິດທີ່ຈະໃຫ້ເຂົາມາອັນມັກເຮົາດອກ. ຄົນລວຍເຂົາເຈົ້າໄປມັກຄົນລວຍຄືກັນ ເຂົາບໍ່ໄດ້ຊິມາເອົາຄົນອັນຖານະແບບເຮົາຢູ່ແລ້ວ ອັນນັ້ນນະ ເຮົາບໍ່ໄດ້ມອງແບບນັ້ນຢູ່ແລ້ວ. ກໍຄືບໍ່ໄດ້ລັງກຽດດອກ ປະເທດໃດກະຂໍແຕ່ເປັນຄົນດີເນາະພີ່ນ້ອງ ແລ້ວກໍຊື່ສັດຕໍ່ເຮົາກໍພໍ. ຄຳຖາມນະ ກະອັນມີອີກ ອັນນີ້ກໍຄຳຖາມມາອີກ ອັນເລື້ອຍໆ ໂຕນີ້ນະ. ຫັ້ນແຫຼະ ມັກຄົນລາວຫຼືຄົນໄທ ກະຄົນດີພີ່ນ້ອງເອີຍ ຄົນດີແມ່ນໃຜກໍມັກ. ຂໍແຕ່ເປັນຄົນດີກ່ອນອັນດັບແລກເນາະພີ່ນ້ອງ. ຢູ່ແລ້ວສະບາຍໃຈ ຄົນນັ້ນທີ່ເຂົາເຈົ້າເຂົ້າໃຈເຮົາ ແລະ ຄຸຍກັບເຮົາແລ້ວເຮົາສະບາຍໃຈ. ອັນສະເປັກບໍ ກໍຈະມີຄົນຖາມເລື່ອງສະເປັກ ແຕ່ພຽງບໍ່ມີສະເປັກດອກ ແຕ່ກ່ອນອາດຈະມີ ດຽວນີ້ເຮົາອາຍຸຫຼາຍແລ້ວ ກໍຄືບໍ່ມີສະເປັກ ບໍ່ໄດ້ສຳຄັນ ກໍຄືຂໍແຄ່ຄົນນັ້ນທີ່ເຮົາຄຸຍນຳແລ້ວເຮົາສະບາຍໃຈ ຢູ່ນຳແລ້ວສະບາຍໃຈ ກໍພໍແລ້ວ ບໍ່ຈຳເປັນຕ້ອງສະເປັກ ໂອ້ຍ ຕ້ອງຫຼໍ່ ຕ້ອງສູງ ຕ້ອງຂາວ ມັນບໍ່ຈຳເປັນຕ້ອງປານນັ້ນ ແຕ່ກະໃຫ້ດູດີແດ່ ບໍ່ແມ່ນວ່າແບບໃດກໍ ເອົ້າ ພີ່ນ້ອງ ກະມີອີກເນາະ ວ່າອັນ ສາວພຽວ ເຈົ້າບໍ່ເອົາລູກເອົາຜົວນີ້ ບາດຍາມເຈົ້າເຖົ້າເຈົ້າແກ່ມາ ໃຜຊິລ້ຽງເຈົ້າ ວ່າຊັ້ນ. ອັນນີ້ຫຼາຍແຮງເດີ ສາວພຽວກໍເຫັນເລື້ອຍໆ ບໍ່ລູກເອົາຜົວແລ້ວ ຍາມເຖົ້າຍາມແກ່ເຈັບປ່ວຍມາ ໃຜຊິລ້ຽງຫັ້ນນາ. ອັນນີ້ເວົ້າເລື່ອງລູກນີ້ເນາະ ສາວພຽວຈະຄິດແບບນີ້ພີ່ນ້ອງ ມີລູກນີ້ ຖ້າສາວພຽວເຫັນ ເຂົາເຈົ້າກໍບໍ່ໄດ້ລ້ຽງເຮົາສະເໝີໄປເດ້ພີ່ນ້ອງ. ບາງຄົນກໍລູກລ້ຽງ ອັນນັ້ນຄືເປັນບຸນຂອງເຂົາເດ້ພີ່ນ້ອງ ບຸນຂອງເຂົາ. ບາງຄົນລູກບໍ່ລ້ຽງກໍຄືເປັນກຳ. ກໍຄືສາວພຽວກໍເຫັນຫຼາຍຄົນ ວ່າປຽບທຽບໄທບ້ານ ອັນສາວພຽວນີ້ເຫັນເຂົາເຈົ້ານະລວຍ ມີລູກສາມສີ່ຄົນ ຮຽນກໍສົ່ງຮຽນສູງໆເນາະ ເຂົາເຈົ້າມີເງິນ ຮຽນຈົບແລ້ວກໍພັດຢາກໄດ້ລູກໄດ້ເມຍບາດນີ້ ມາພໍ່ແມ່ກໍແຕ່ງໃຫ້ ແຕ່ງໃຫ້ແລ້ວກໍຢາກເຮັດທຸລະກິດ ຢາກເປີດຮ້ານນູ້ນນີ້ນັ້ນເຮັດ ພໍ່ແມ່ກໍເອົາເງິນມາເຮັດໃຫ້ ຜູ້ນັ້ນກໍຢາກໄດ້ອັນນີ້ ຜູ້ນີ້ກໍຢາກໄດ້ອັນນັ້ນ ມີລູກຫຼາຍຄົນແມ່ນບໍ່ ພໍ່ແມ່ມີເງິນ ກໍນັ້ນແຫຼະ ກັບເອົາເງິນໃຫ້ລູກຫັ້ນໄປເຮັດທຸລະກິດ ເຮັດແລ້ວກໍບໍ່ສຳເລັດ ເຮັດແລ້ວກໍບໍ່ອັນນັ້ນນະ ເຈັ້ງພີ່ນ້ອງ ເຈັ້ງ ກໍມາຍາກພໍ່ແມ່ ເອົາເງິນ ທັງທີ່ມີຄອບຄົວ ມີລູກມີເມຍແລ້ວໃດ໋ ມີຄອບຄົວກໍຍັງມາຍາກພໍ່ແມ່ຄືເກົ່າ. ເອົາໄປເອົາມານະພີ່ນ້ອງ ເອົາເງິນໃຫ້ລູກມາເຮັດທຸລະກິດນະ ຈົນທຸກ ຫຼັງຈາກລວຍຈົນທຸກຫັ້ນແຫຼະພີ່ນ້ອງ. ທຸກຍ້ອນລູກກໍຫຼາຍ ລວຍຍ້ອນລູກກໍຫຼາຍຄືກັນ. ເພາະສະນັ້ນເຮົາຢ່າໄປຄິດວ່າມີລູກແລ້ວເຂົາຊິລ້ຽງເຮົາ 100% ມັນບໍ່ແມ່ນ. ມີຜົວແລ້ວເຂົາຊິດູແລເຮົາ 100% ບໍ່ແມ່ນ. ມີຜົວຈັກມື້ໜຶ່ງ ບາງເທື່ອຢູ່ນຳກັນບໍ່ໄດ້ກໍປະ. ມີລູກຈັກມື້ໜຶ່ງກໍບາງເທື່ອເຂົາໃຫຍ່ມາ ບາງເທື່ອເຂົາກໍອາດຈະຖິ້ມເຮົາ. ຄືແມ່ຄົນໜຶ່ງລ້ຽງລູກໄດ້ເປັນ 10 ລູກ 10 ຄົນລ້ຽງແມ່ຄົນໜຶ່ງບໍ່ໄດ້. ກໍບໍ່ເຫັນບໍ່ພີ່ນ້ອງ ຢູ່ນຳຂ່າວຫຼາຍໆ ຢູ່ນຳອອນລາຍກໍເຫັນຫຼາກຫຼາຍ. ຜົວນີ້ກໍບໍ່ແມ່ນວ່າ ອັນເອົາຜົວຜູ້ນີ້ກໍຊິຢູ່ນຳກັນໄດ້ຈົນເຖົ້າຈົນແກ່ ບໍ່ແມ່ນ. ຄົນຄູ່ມື້ນີ້ເອົາກັນງ່າຍລະປະງ່າຍ. ມັນກໍມີໄປ ກໍຄືມື້ໜຶ່ງຕອນໃໝ່ໆກໍຮັກກັນ ດົນໆໄປກໍຜິດຖຽງກັນ ແລ້ວກໍຢູ່ນຳກັນບໍ່ໄດ້ກໍເຍອະແຍະ. ຫັ້ນແຫຼະພີ່ນ້ອງ ບໍ່ມີຫຍັງແນ່ນອນ ແລະບໍ່ມີຫຍັງອັນຊິໄດ້ຕາມໃຈເຮົາເຕັມ 100% ດອກ. ລູກຄືກັນ ເກີດອອກມາມຶງຕ້ອງລ້ຽງກູເດີ ເຮົາບອກບໍ່ໄດ້ພີ່ນ້ອງ. ລ້ຽງໄດ້ແຕ່ກາຍ ແຕ່ຫົວໃຈເຮົາລ້ຽງບໍ່ໄດ້ລູກນີ້ນະ. ເພາະບໍ່ແມ່ນວ່າເຄີຍມີລູກຈັ່ງຊິຮູ້ປານນັ້ນ. ສາວພຽວກໍບໍ່ແມ່ນເດັກນ້ອຍເນາະ ສາວພຽວກໍເຫັນມາເບິດແຫຼະ ຊີວິດຄົນລອບຂ້າງແຫຼະ ເຫັນມາຈົນເຮົາເຂົ້າໃຈຫັ້ນນະວ່າ ເຮົາບໍ່ສາມາດໄປຄາດຫວັງອີ່ຫຍັງໄດ້ ແລະເຮົາຈະໄປຕັ້ງຄວາມຫວັງວ່າລູກເຮົາຕ້ອງລ້ຽງເຮົາເດີ ມັນບອກບໍ່ໄດ້ພີ່ນ້ອງ. ອັນນີ້ຄືລ້ຽງໄດ້ແຕ່ກາຍແຫຼະ ແຕ່ໃຈເຂົາເຮົາລ້ຽງບໍ່ໄດ້. ໃຫຍ່ມາຈັກເຂົາມາເລເທເມົາຕີພໍ່ຂ້າແມ່ແນວໃດກໍມີເບິດ ແມ່ນບໍ່ພີ່ນ້ອງ? ເພາະສະນັ້ນຢ່າວ່າ ບໍ່ມີລູກບໍ່ມີໃຜລ້ຽງເຈົ້ານະ. ຄົນຄູ່ມື້ນີ້ເຂົາເຈົ້າ ບາງເທື່ອບາງຄົນມີລູກເຂົາກໍບໍ່ໄດ້ຄາດຫວັງໄດ໋ ຊິມາໃຫ້ລູກເຂົາລ້ຽງ ແມ່ນບໍ່ພີ່ນ້ອງ? ກໍຄືເຂົາຕ້ອງການໃຫ້ລູກເຂົາເຕີບໃຫຍ່ໄປ ຈະເລີນກ້າວໜ້າ ແລ້ວກໍພໍ່ເຂົາບໍ່ໄດ້ຕ້ອງການໃຫ້ລູກມາລ້ຽງດອກ ຂໍແຕ່ໃຫ້ລູກເຂົານະເປັນຄົນດີ ແລະ ມີການສຶກສາ ມີອັນທຸລະກິດເປັນຂອງຕົວເອງ ມີເຕີບໃຫຍ່ ແລ້ວກໍພໍ ເຂົາກໍບໍ່ໄດ້ມາຄາດຫວັງ ຄົນຄູ່ມື້ນີ້ ກໍເລີຍກໍຄືອື່ນໄກນະ ອັນເວົ້າຄູ່ຊີວິດນີ້ ກໍຄືຄອບຄົວສາວພຽວ ແລະ ເອື້ອຍສາວພຽວນີ້ ເອື້ອຍອັນແມ່ຂອງຫຼານທີ່ຢູ່ນຳນີ້ ນັ້ນແຫຼະ ອັນຜົວຄົນນີ້ກໍຄືຜົວຄົນທີສອງ ບໍ່ແມ່ນພໍ່ຂອງອີນາງທີ່ຢູ່ນຳນີ້ເດ້. ພໍ່ແກກໍປະກັນໄປແລ້ວ ແກກໍເປັນກຳພ້າ ກໍຄົນທີ່ຢູ່ນຳອັນແມ່ແກປັດຈຸບັນນີ້ຄືເປັນພໍ່ນ້າ ກໍຄືສາວພຽວບໍ່ໄດ້ໃຫ້ໄປຢູ່ນຳ ກໍຄືເປັນພໍ່ນ້າ ບໍ່ໃຫ້ໄປຢູ່ນຳ ອັນນັ້ນນະ ກໍຄືນັ້ນລະ ມັນບໍ່ແມ່ນພໍ່ອີ່ຫຼີເຮົາ ມັນສຸ່ມສ່ຽງນະພີ່ນ້ອງ. ຫັ້ນແຫຼະ ກໍຄືຢູ່ກັບຜົວແກນະ ສາວພຽວເຫັນຕອນແຕ່ກີ້ຫັ້ນ ອັນຜົວແກນະຕິດອັນຂອງມຶນເມົານັ້ນ ລັກເຂົ້າອັນໃນເລົ້າອີ່ແມ່ໄປຂາຍ ຕົວະ ອັນຊຸມທີ່ຕິດຂອງພວກນີ້ມັນຈະຂີ້ຕົວະ ຕົວະນັ້ນຕົວະນີ້ ໄປກາງຄ່ຳກາງຄືນ ໄປນຳໝູ່ນຳພວກ ບໍ່ຢູ່ນຳລູກນຳເມຍ ເມຍເວົ້າກໍຕີ ແນ່ ເອື້ອຍສາວພຽວນະ ຖືກຜົວຕີຕະຫຼອດແຕ່ກ່ອນນະ ຕອນຢູ່ນຳຜົວແກນະ ກໍຄືຢູ່ນຳກັນບໍ່ໄດ້ ແລ້ວພໍ່ແມ່ກໍບໍ່ຢາກໃຫ້ຢູ່ ແລ້ວກໍຄືເນາະ ຜູ້ຊາຍຕີລູກຕີເມຍ ມັນກໍບໍ່ຄວນໃຫ້ຢູ່ນຳ ແລ້ວລົງໄມ້ລົງມື ມັນຊິຍ່າມຕີນຍ່າມມືກໍຢູ່ບໍ່ໄດ້ ແລ້ວກໍຄືປະກັນ ລູກກໍມາຕົກທີ່ລູກກຳພ້າກຳພອຍ ແມ່ນບໍ່ພີ່ນ້ອງ? ກໍນີ້ແຫຼະ ກໍຄືມັນບໍ່ໄດ້ວ່າຊິດີເຕັມ 100% ໄດ້ມີຄອບຄົວນີ້ນະ ແຕ່ວ່າສາວພຽວກໍບໍ່ໄດ້ວ່າສາວພຽວຄິດຖືກ ວ່າຄົນອື່ນຄິດຜິດກໍບໍ່ແມ່ນ ຄວາມສຸກຂອງແຕ່ລະຄົນມັນບໍ່ຄືກັນພີ່ນ້ອງ. ກໍຄືບາງຄົນນັ້ນແຫຼະ ຄືວ່າມີຄວາມສຸກຢູ່ດີ ບັດມີຄອບຄົວພັດທຸກແທ້ ເຫັນເນາະ ສາວພຽວເຫັນມາຫຼາຍຄົນ ຄືແຕ່ກ່ອນບໍ່ທັນມີລູກມີຜົວ ຊຸທາງແຕ່ງໂຕງາມໆ ບັດມີລູກມີຜົວແຕ່ງໂຕກໍບໍ່ໄດ້ ຜົວຫຶງ ຜົວຫວງ ຜົວດ່າ ຢ້ານແຕ່ໄປຫຼິ້ນບ່າວ ບາງເທື່ອກໍມີລູກຊະ ແຕ່ງໂຕກໍບໍ່ມີເວລາແຕ່ງໂຕ ອະເຍີະອະຍະ ເປັນອີຫຍຶງອີເພິງຢູ່ ເຈລູກວ່າຊັ້ນ. ເຫັນບໍ່ພີ່ນ້ອງ ມັນມີຫຼາຍແທ້ເດ້ ອັນເລື່ອງຄູ່ຊີວິດນີ້ນະ ບາງຄົນນະ ກ່ອນຕອນເປັນສາວກະບໍ່ມີຄວາມສຸກ ມັນມີຜົວກະມີຄວາມສຸກ ກະມີຄືກັນ ອັນນັ້ນນະ ມັນກະມີທັງດີ ມີທັງບໍ່ດີພີ່ນ້ອງ ປະສົບການແຕ່ລະຄົນມັນບໍ່ຄືກັນ ຫັ້ນແຫຼະພີ່ນ້ອງ ມີທັງດີ ແລະ ມີທັງບໍ່ດີ. ເພາະສະນັ້ນ ອັນສາວພຽວກໍບໍ່ໄດ້ວ່າມັນບໍ່ດີສະເໝີໄປ ມັນກະມີດີ ມີບໍ່ດີເນາະພີ່ນ້ອງເນາະ ຄວາມຄິດຂອງແຕ່ລະຄົນກໍບໍ່ຄືກັນ ບາງຄົນກະມີຄວາມສຸກທີ່ໄດ້ມີຜູ້ບ່າວ ທີ່ໄດ້ມີຜົວ ທີ່ໄດ້ມີລູກ ແລະ ບາງຄົນກະມີຄວາມສຸກທີ່ບໍ່ໄດ້ມີຄູ່ ມີຄວາມສຸກທີ່ຈະຢູ່ຜູ້ດຽວກະມີ ເພາະວ່າຄວາມຄິດຂອງແຕ່ລະຄົນມັນບໍ່ຄືກັນ ມັນເປັນສິດຂອງເຂົານະ ເຂົາທີ່ຈະຄິດແບບນີ້ໄດ້ ກໍຄືເຮົາບໍ່ສາມາດເວົ້າໃຫ້ເຂົາໄດ້ ກໍຄືເຂົາຢາກຢູ່ຜູ້ດຽວ ມັນກໍສິດຂອງເຂົາ ອັນນີ້ນະ ເຮົາບໍ່ຄວນທີ່ຈະໄປວ່າໃຫ້ເຂົາ. ບາງຄົນນະມາເວົ້າ ອັນສາວພຽວຢູ່ເປັນໂສດຢູ່ຫຍັງ ເວົ້າຄືເຮົາໄປເຮັດຫຍັງຜິດນີ້ ເວົ້າຄືເຮົາຢູ່ຄົນດຽວແລ້ວຜິດກົດໝາຍນີ້ ເວົ້າໜັກ ບາງເທື່ອກະມາຍາກນຳ ອັນເລື່ອງອັນມີລູກມີຜົວ ຫຼື ບໍ່ມີນີ້ກະປ່ອຍໃຫ້ເປັນເລື່ອງຂອງອະນາຄົດຊະເນາະພີ່ນ້ອງເນາະ ຢ່າຟ້າວອັນໄປຫຍັງເດືອດຮ້ອນແທນສາວພຽວ ແລ້ວກະຢ່າຟ້າວໄປດີ້ນລົນວ່າ ມັນຈະຕ້ອງມີເດີ ເຈົ້າຈະຕ້ອງມີເດີ ມັນບໍ່ແມ່ນ ຖ້າສາວພຽວຍັງບໍ່ທັນຢາກມີຕອນນີ້ ມັນກະຄືປ່ອຍໃຫ້ເປັນສິດສາວພຽວຊະເນາະ ບໍ່ວ່າກັນ ຢ່າມາວ່າຈັ່ງຊັ້ນຈັ່ງຊີ້ ນູ້ນນີ້ນັ້ນ ກໍຄືຢູ່ເປັນໂສດມັນບໍ່ໄດ້ຜິດກົດໝາຍ ກໍປ່ອຍໃຫ້ສາວພຽວຢູ່ຊະເນາະ ກັບອີກຢ່າງກໍເຮົາຍັງບໍ່ທັນເຈີຄົນທີ່ມັນເຂົ້າໃຈເຮົາ ແລະ ບໍ່ທັນຈູນເຮົາ ກໍຄືສາວພຽວກໍຕ້ອງເລືອກຢູ່ແລ້ວລະ ເລືອກຄົນທີ່ຈະເປັນຄົນທີ່ຈະມາອັນເປັນຊູ້ເປັນແຟນ ເຮົາກໍຕ້ອງເລືອກ ທຸກຄົນມັນຕ້ອງເລືອກສິ່ງດີໆໃຫ້ຕົວເອງ ກໍຄືຖ້າບໍ່ຖືກໃຈກໍບໍ່ມີໃຜຢາກໄດ້ ແມ່ນບໍ່ພີ່ນ້ອງ? ຫັ້ນແຫຼະ ທຸກຄົນມັນກໍຕ້ອງການສິ່ງດີໆໃຫ້ຕົວເອງທັງເບິດ ກໍບໍ່ແມ່ນວ່າປິດກັ້ນເຈົ້າຂອງ ແຕ່ຢ່າງບໍ່ໄດ້ປິດກັ້ນດອກພີ່ນ້ອງ ແຕ່ວ່າມັນຍັງບໍ່ມີ ເຮົາກະ ກໍຂໍຢູ່ແບບນີ້ໄປກ່ອນຫັ້ນນະເນາະ ມັນກໍບໍ່ໄດ້ຜິດຫຍັງແມ່ນບໍ່ ຫຼືວ່າຜິດ? ເອົາ ຫັ້ນແຫຼະ ອັນກໍຄືຄຳຖາມມັນກະລວມໆກັນ ມັນກະໄປລັກສະນະທິດທາງດຽວກັນ ກໍຄືຄວາມຄິດຂອງສາວພຽວຄືແບບນີ້ ຄືສາວພຽວຄິດຈັ່ງໃດຫັ້ນນະ ຄືໂສດມາເທົ່າປັດຈຸບັນນີ້ ຄືຍັງບໍ່ຢາກ ຄືບໍ່ທັນໄດ້ຢາກໄດ້ຊູ້ໄດ້ແຟນ ກໍຄືມັນຍັງບໍ່ມີ ມັນຍັງບໍ່ໄດ້ ກະປ່ອຍໃຫ້ມັນເປັນຕາມອະນາຄົດໄປ ປ່ອຍເປັນທຳມະຊາດໄປ ຍາມມັນມີ ຍາມມັນໄດ້ ມັນຮັກຊິໄດ້ ກໍຄືຖ້າຄົນສິນສະເໝີກັນພຸ້ນລະ ກໍຄືເນາະ ຄົນຄຸຍບໍ່ຮູ້ເລື່ອງ ມັນກະຈັກຊິເອົາມາເຮັດຫຍັງເນາະພີ່ນ້ອງ ເອົາມາປວດຫົວເຈົ້າຂອງ ກໍຄືສາວພຽວເວົ້າຫັ້ນລະ ປະສົບການ ຄືເຄີຍເຫັນໝູ່ເຫັນພວກ ເຫັນພີ່ເຫັນນ້ອງ ກໍຄືນັ້ນແຫຼະ ມັນເປັນຫຍັງມັນປວດຫົວແທນເຂົາ? ກໍຄືບາງຄົນມັນກໍດີ ບາງຄົນກໍບໍ່ດີຫັ້ນນາ. ມັນຄືມີຄອບຄົວນີ້ ບໍ່ແມ່ນວ່າມັນຊິດີສະເໝີໄປ ມັນກໍມີດີບ້າງ ບໍ່ດີບ້າງ. ຄືທີ່ເຮົາເຫັນທຸກຄົນ ມັນກໍຕ້ອງເຄີຍເຫັນເຄີຍເຈີມາເບິດ ແມ່ນບໍ່ພີ່ນ້ອງ? ບໍ່ແມ່ນຊີວິດຈິງ ກໍຢູ່ໃນອອນລາຍ ບໍ່ຢູ່ໃນອອນລາຍກໍຊີວິດຈິງ ສ່ວນມາກກໍມີທັງເບິດຫັ້ນລະ ທັງຊີວິດຈິງ ທັງອອນລາຍ ເຮົາກໍເຫັນມາເບິດແລ້ວ. ກໍນັ້ນແຫຼະ ຊີວິດຄູ່ນີ້ກະ ມັນເປັນເລື່ອງທີ່ລະອຽດອ່ອນພີ່ນ້ອງ ເຮົາບໍ່ສາມາດທີ່ຈະໄປ ອີ່ຫຍັງ ປຶບປຶບປັບໄດ້. ຄົນທີ່ມັນຈະຢູ່ນຳກັນໄດ້ ມັນຕ້ອງເຂົ້າໃຈກັນໄດ໋ພີ່ນ້ອງ. ຖ້າບໍ່ເຂົ້າໃຈກັນ ມາຢູ່ນຳກັນມັນບໍ່ໄດ້ເດ້ຄົນເຮົານະ. ມັນເປັນເລື່ອງທີ່ລະອຽດອ່ອນ ບາງຄົນເຂົາກະອາດຈະຄິດບໍ່ຄືເຮົາ ສາວພຽວຄິດແບບນີ້ເນາະ ບໍ່ດຣາມາກັນລະ ທຸກຄົນມັນຄິດບໍ່ຄືກັນ. ເພາະວ່າຄວາມຄິດຂອງສາວພຽວຄິດແບບນີ້ ກໍຄືເຮົາເປັນຄົນທີ່ມີໂລກສ່ວນຕົວລະສູງ ແລ້ວກໍບໍ່ມັກໃຫ້ໃຜມາຕາມຈີ້ຕາມຈິກ. ຖ້າຈີ້ຈິກ ສາວພຽວບໍ່ເອົາເລີຍ ບໍ່ມັກ ກໍຄືຢ່າວຸ່ນວາຍຫັ້ນນະ. ມື້ນີ້ຢູ່ໃສ ໄປໃສ ໂທນຳໂທຈິກນະ ບໍ່ໄດ້. ກໍຄືຄົນເຮົາທີ່ຢູ່ນຳກັນ ມັນຕ້ອງມີຄວາມໄວ້ເນື້ອເຊື່ອໃຈກັນ ບໍ່ແມ່ນວ່າຊິມານັ່ງລະແວງຢູ່ແບບນັ້ນນະ. ກໍຄືນັ້ນແຫຼະ ຕັດອອກໄປເລີຍ ສາວພຽວບໍ່ມັກແບບນີ້ ຄືນິໄສມາຈຸຈິຈຸຈິກກັບຊີວິດສາວພຽວບໍ່ໄດ້. ສາວພຽວເປັນຄົນທີ່ເຮັດຫຍັງເປັນຄົນຈິງໃຈນະ ບໍ່ຕ້ອງໃຫ້ໃຜມານັ່ງລະແວງກັບຊີວິດຕົວເອງ ເພາະເຮົາເປັນຄົນທີ່ແບບ ອີ່ຫຍັງເກາະ ບໍ່ແມ່ນເປັນຄົນມະໂລມະເລຫັ້ນນະ ບໍ່ຕ້ອງມານັ່ງລະແວງຂ້ອຍ ຖ້າລະແວງຂ້ອຍນະ ເຈົ້າບໍ່ຕ້ອງຄຸຍກັບຂ້ອຍຫັ້ນນະ. ກໍຄືເປັນຄົນທີ່ອາລົມເສຍກັບເລື່ອງພວກນີ້ ຢ່າມາຈຸຈິກນະ ເວົ້າງ່າຍໆ ກໍນັ້ນແຫຼະພີ່ນ້ອງ. ກໍຄືຖ້າເຮົາຊິມີ ກໍຄືຢ້ານເຂົາຮັບນິໄສເຮົາບໍ່ໄດ້ ຄືເຮົາເປັນຄົນທີ່ບໍ່ມັກໃຫ້ມາວຸ່ນວາຍ ຈຸຈິກ ກໍຄືຖ້າວ່າເຮັດວຽກເຮັດງານຢູ່ ກໍຄືເຮັດວຽກເຮັດງານ ບໍ່ຕ້ອງມາວ່າ ໂອ້ ຂີ້ຕົວະ ມາຫວາດລະແວງນະ ບໍ່ໄດ້ເລີຍ. ນິໄສສາວພຽວບໍ່ໄດ້ເລີຍ ເຈົ້າຢ່າມາຄິດແບບນັ້ນຫັ້ນນະ ຈະເປັນຄົນແບບນີ້. ເອົາລະພີ່ນ້ອງ ກໍຄືເວົ້າໃຫ້ຟັງເນາະ ແຕ່ອັນນີ້ທີ່ອົງລວມແລ້ວ ສາວພຽວບໍ່ໄດ້ປິດກັ້ນເຈົ້າຂອງນະ ຄືມາເວົ້າໃຫ້ຟັງ. ປັດຈຸບັນນີ້ຄືເຮົາຍັງບໍ່ທັນໄດ້ມີຊູ້ມີແຟນຫຍັງດອກ ຄືເຮົາເວົ້າໃຫ້ຟັງກໍຄືຍັງບໍ່ທັນມີ ເຮົາກໍຢູ່ແບບນີ້ໄປກ່ອນ ເຮົາກໍບໍ່ໄດ້ຊີຣຽສອີ່ຫຍັງຫັ້ນແຫຼະ. ກະບໍ່ມີຫຍັງດອກ ກໍຄິດມາເວົ້າໃຫ້ຟັງ ກະປະມານນີ້ແຫຼະພີ່ນ້ອງ. ມື້ນີ້ກະຂໍຕົວລາໄປກ່ອນເນາະ ແມ່ນໃຜເຂົ້າມາໃໝ່ກໍຝາກຊ່ອງນ້ອຍໆບ້ານໆ ຢ່າລືມກົດໄລ ແລະ ກົດແຊ ຢ່າລືມກົດຕິດຕາມ ແລະ ກົດກະດິ່ງ ເພື່ອແຈ້ງເຕືອນຄລິບໃໝ່ໆເດີຈ້າພີ່ນ້ອງ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າເນາະ ສະບາຍດີ.